ສະບາຍດີເດີ ສະບາຍດີ ເອົ້າ ສະບາຍດີ ເດີ ອ້າຍຕູນ ສະບາຍດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເດີ ສະບາຍດີ FC ຂອງໄທ ຂອງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໄດ້ລະ ມາ ຄືເກົ່າ ຢູ່ໃສນະ? ບ້ານນ້ອງເດີມຄືເກົ່າ ໄປໃສບໍ່ໄດ້ພີ່ນ້ອງເນາະ ເພາະວ່າຜູ້ໃຫຍ່ໃຈດີ ຫຼືວ່າ FC ທຸກໆທ່ານ ເຂົາກໍບອກໃຫ້ມານີ້ຕະຫຼອດ ບໍ່ຕ້ອງໄປໃສ ເຂົາວ່າ ເພາະວ່າເຮົາເຮັດບໍ່ທັນສຳເລັດນີ້ ເຂົາບໍ່ໃຫ້ໄປໃສຫັ້ນແຫຼະ ຄືວ່າຄັນໄປໃສເຂົາກໍວ່າ ຕົວນັ້ນມັນບໍ່ລະອຽດຫັ້ນນະ ເຮົາກໍເລີຍມາຈ້ຳຈີ້ຈ້ຳນີ້ແຖວນີ້ແຫຼະ ໂດຍ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ. ມື້ນີ້ກະຄືເກົ່າ ບ່າວຕູນກັບບ່າວເຈັບ ມາອັບເດດເບິ່ງເຮືອນນ້ອງເດີມຄືເກົ່າ ວ່າທາງທີມງານອ້າຍຊ່າງເຮົາ ເພິ່ນເຮັດຮອດໃສແລ້ວ ແລ້ວກະຊິໄປຖາມວ່າຍັງຂາດເຫຼືອຫຍັງເນາະ ເພາະວ່າຕອນນີ້ກະທາງບ່າວເຈັບກະມີງົບແລ້ວເນາະ ກໍຄືມີງົບປະມານຈັກລ້ານ? 2 ລ້ານ ປະມານ 2 ລ້ານ ມີງົບ ແລ້ວກະຊິໄປຖາມອ້າຍຊ່າງເພິ່ນວ່າຂາດເຫຼືອຫຍັງເນາະ ກະຖ້າມີຫຍັງຂາດເຫຼືອກະຊິໄດ້ຊື້ມາຕື່ມເນາະ. ໂອເຄ ເປັນຈັ່ງໃດກະ ເປັນຈັ່ງໃດໄປເບິ່ງນຳກັນເລີຍເນາະ ຊິໄປຖາມອ້າຍຊ່າງນຳກັນເລີຍເນາະ. ຂອບໃຈເດີ ໄປ ໄປເນາະ. ກະບ້ານນ້ອງເດີມ ທີ່ທາງບ່າວຕູນ ແລ້ວກະທີມງານກະມາອັບເດດເປັນປະຈຳ ພີ່ນ້ອງເອີຍ ແຕ່ລະມື້ ແຕ່ລະມື້ເນາະ ກະມີຄວາມຄືບໜ້າຫຼາຍເຕີບ ພີ່ນ້ອງເອີຍ. ນີ້ກະຍັງແຕ່ແອ້ມແລ້ວບັດນີ້ ແອ້ມແລ້ວກະໃສ່ບານປະຕູ ແລ້ວກະໂອເຄ ລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ນີ້ ໂອ້ ຄວາມແບບ ຄວາມຄັກ ພີ່ນ້ອງເນາະ. ດຽວບ່າວຕູນຊິໄປຢືນທາງພຸ້ນ ຊິຈັບໄລຍະກວ້າງ ພີ່ນ້ອງເອີຍ ມຸມກວ້າງ ວ່າມັນງາມສ່ຳໃດເນາະ. ປາໂທ້ ພີ່ນ້ອງເນາະ ຄັນມາທຽບໃສ່ກັບເຮືອນຫຼັງເກົ່ານີ້ ເຮືອນນ້ອງເດີມນີ້ ໂອ້ຍ ປານຟ້າກັບ ເຂົາເອີ້ນວ່າຫຍັງເນາະ ປານຟ້າກັບເຫວບໍ່ ເຂົາເອີ້ນເນາະ ປານຟ້າກັບເຫວ. ນີ້ເຮືອນຫຼັງເກົ່າຢູ່ຕິ ພີ່ນ້ອງເນາະ ເຮືອນນ້ອງເດີມ ຜູ້ໃດທີ່ໄດ້ຮັບຊົມແຕ່ຕົ້ນ ແຕ່ພຸ້ນນະເນາະ ກະຈື່ຢູ່ ເຮືອນຫຼັງນີ້ເປັນເຮືອນນ້ອງເດີມເນາະ. ກະນີ້ເປັນເຮືອນຫຼັງໃໝ່ ໃຫຍ່ປຶກລຶກເນາະ ພີ່ນ້ອງ ເນາະ ຄັກໆໆໆ ນີ້ອ້າຍຊ່າງເພິ່ນກຳລັງເຮັດຢູ່ ພີ່ນ້ອງເອີຍ. ທາງທີມງານເຮົາກະໄດ້ມອບໝາຍພາລະກິດນີ້ກະຈາກຜູ້ໃຫຍ່ໃຈບຸນ ກະສຳລັບບ່າວຕູນເອງ ກະບ່າວຕູນຮູ້ສຶກວ່າກະຮູ້ສຶກດີ ຮູ້ສຶກດີໃຈຫຼາຍ ແລ້ວກະຮູ້ສຶກພາກພູມໃຈຫຼາຍ ທີ່ຜູ້ໃຫຍ່ໃຈດີເພິ່ນມອບໝາຍພາລະກິດເນາະ ແລ້ວກະມີຄວາມໄວ້ວາງເນື້ອເຊື່ອໃຈເພິ່ນເອີ້ນເນາະ. ກະເຮົາທາງທີມງານເຮົາ ແລ້ວກະບ່າວຕູນກະເຕັມທີ່ພີ່ນ້ອງ ກະໄດ້ມາອັບເດດເລື້ອຍໆ ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກະຊິຂຶ້ນໄປຫາອ້າຍຊ່າງ ວ່າເພິ່ນຂາດເຫຼືອຫຍັງ ກະຄືຊິເວົ້າໃນເບື້ອງຕົ້ນຫັ້ນເນາະ. ໄປ ເນາະ ເນາະ ຄືເກົ່າພີ່ນ້ອງ ກ່ອນຊິຂຶ້ນເຮືອນກະມາອັບເດດເບິ່ງໝາກມ່ວງ ໝາກມ່ວງອ້າຍນ້ອຍເນາະ. ນີ້ ທຸກຄລິບເລີຍ ບ່າວຕູນຊິມາຈັບໝາກມ່ວງໜ່ວຍນີ້ພີ່ນ້ອງ ຈົນກວ່າມັນຫຼົ່ນ ແລ້ວກໍຈົນກວ່າມີຄົນເກັບເອົາໄປກິນພີ່ນ້ອງເນາະ. ນີ້ກໍຢູ່ໜ້າເຮືອນຂອງນ້ອງເດີມເລີຍພີ່ນ້ອງ. ແຕ່ກີ້ກໍບໍ່ໄດ້ຕິດເຮືອນດອກ ແຕ່ກີ້ເພາະວ່າເຮືອນຫຼັງນ້ອຍກໍບໍ່ໄດ້ຕິດ ແຕ່ວ່າດຽວນີ້ແບບເຮືອນຫຼັງໃຫຍ່ແດ່ກໍມັນກໍຕິດເນາະ. ໄປຫາອ້າຍຊ່າງ. ຮູ້ສຶກວ່າເບື້ອງນີ້ນີ້ຍັງບໍ່ທັນໄດ້ໃສ່ຫຍັງເລີຍພີ່ນ້ອງເນາະ. ກະຈາກການທີ່ບ່າວຕູນສັງເກດເບິ່ງຢູ່ກ້ອງລ່າງ ຢູ່ເທິງເຮືອນ ກະໄມ້ອີ່ຫຍັງກະບໍ່ຢາກມີ. ແຕ່ວ່າລາຍລະອຽດແນວໃດກະຊິຖາມອ້າຍຊ່າງເພິ່ນວ່າ ມັນມີຫຍັງແດ່ທີ່ຂາດເຫຼືອເນາະ ນັບແຕ່ໄມ້ ນັບແຕ່ອຸປະກອນຕ່າງໆ ກະຊິຖາມອ້າຍຊ່າງເພິ່ນ ເພິ່ນຊິວ່າແນວໃດເນາະ ພີ່ນ້ອງເນາະ. ເອົ້າ ບັດນີ້ກໍເປັນຮູບເປັນຮ່າງແລ້ວ. ນີ້ກໍ ອັນນີ້ເຂົາເອີ້ນ ອັນນີ້ເຂົາເອີ້ນວ່າຫຍັງ ກອນປະຕູເນາະ ເນີບລູກບິດ. ລູກບິດນີ້ກໍບ່າວຕູນກັບບ່າວເຈັບໄປເລືອກກັບມືເລີຍມື້ວານນີ້ ທາງຢູ່ຫ້າງເພິ່ນເນາະ. ໂອເຄ ກໍຄືທາງງົບຂອງຜູ້ໃຫຍ່ໃຈບຸນ ກໍຄືແມ່ໃໝ່ເພິ່ນເນາະ ກັບພໍ່ເອັນດີ້ ເພິ່ນໄດ້ຝາກ ແລ້ວກໍມອບໝາຍທາງບ່າວເຈັບກັບບ່າວຕູນເນາະ ມາຊື້ຄືກັນເລີຍພີ່ນ້ອງ ບ່າວເຈັບກັບບ່າວຕູນຊື້ຄືກັນເລີຍ ກໍທັງຫ້ອງນ້ອງເດີມ ຫ້ອງນ້ອງເດັ່ນ ກໍຊິໄດ້ຄືກັນເລີຍ. ໂອ້ ບາດນີ້ຄັກສຸດ ບາດນີ້ມັນບໍ່ມີໃຜແລ້ວຊິມາລັກເຄື່ອງລັກຂອງບາດນີ້. ສຸດຍອດຫຼາຍ ອ້າຍຊ່າງເຮົາກະນີ້ລະອຽດດີພີ່ນ້ອງເນາະ. ສະບາຍດີເດີ ສະບາຍດີ. ເອົາ ພະນົມມືແດ່ ສະບາຍດີຈັ່ງ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເດີ. ນີ້ອ້າຍຊ່າງເພິ່ນກຳລັງຊິເຮັດ ຊິໃສ່ບານພັບປະຕູເນາະ ກະໜ້າຈະແລ້ວແຫຼະ ບານພັບສຳລັບປະຕູມື້ນີ້. ໂດຍ ສະບາຍດີທາງນີ້ເດີ. ໂດຍ ສະບາຍດີທາງນີ້ເດີ. ອ້າຍຄືວ່າ ອັນນີ້ ນີ້ນະ ອ້າຍແນມທາງນີ້ ອ້າຍແດງ. ເຈົ້າ ເຈົ້າ ສະບາຍດີເດີ. ໂດຍ ສະບາຍດີ. ອ້າຍຖາມ ໂດຍ ໂດຍ ວ່າຖີ່ໂພດ ເປັນຫຍັງ? ນີ້ບໍ່? ແມ່ນໆ. ເພາະວ່າເຮົາຊິໃສ່ໄມ້ເຊື້ອລາເນາະ ມັນຊິເຮັດຮ່າງ ຢ້ານມັນບໍ່ແຈບ. ໂອ້ ມັນບໍ່ແໜ້ນ. ໂດຍ ມັນບໍ່ແໜ້ນ. ມັນບໍ່ແໜ້ນເນາະ. ຢາກໃຫ້ມັນງາມເລີຍເນາະ. ແມ່ນ. ໂດຍ ໂດຍ ໂດຍ. ກະເທີນເຮົາໄດ້ເຮັດແລ້ວ ເຮົາກະຢາກເຮັດໃຫ້ມັນແຈບ ໃຫ້ມັນແໜ້ນເນາະ. ແມ່ນໆ. ວ່າມາໄມ້ນີ້ກະ ມັນກະ ຄັນວ່າມັນບໍ່ແໜ້ນ ມັນກະຍາກເຮົາອີກ. ໂດຍ ຖ້າເຮັດຮ່າງນະ ມັນເປັນຈັ່ງຊັ້ນ. ໂດຍ ໂດຍ ມີແຕ່ວ່າຢາກຖາມຊ່າງວ່າ ຍັງຂາດອັນໃດ ບໍ່ພໍອັນໃດນະ? ເພາະວ່າຍັງຂາດນີ້ກະຂາດທາງລູກຕັ້ງເນາະ ລູກຕັ້ງ ເພາະວ່າເຮົາໄລ່ແຕ່ຂ້າງໃນ. ແຕ່ກ່ອນນີ້ຄິດວ່າມັນຄົບເບິດແຫຼະ. ເຈົ້າ ແມ່ນ ເຮົາບໍ່ໄດ້ໄລ່ທາງນອກ ເຮົາໄລ່ແຕ່ທາງໃນ 40 ໂຕເນາະ 40 ໂຕມັນກະໝົດແລ້ວເດ້ ເຮົາມາຢາຍໃສ່ນີ້. ກໍນັບເບິ່ງ ອັນວ່າ ຢ້ານວ່າ FC ບໍ່ເຊື່ອນະ ກໍນັບມາເບິ່ງ. ອໍ ຮອດຢູ່ ຫຼາຍ. ເພາະວ່າເຮົາກະ ບັດນີ້ເຮົາຊິໃສ່ຂ້າງນອກບັດນີ້ ມັນກະຍັງຢູ່ ປະມານວ່າ ນອກກໍຄືນອກຊານເດ້ເນາະ. ແມ່ນ 30 ຍັງ 38 ໂຕ. ຍັງ 38 ໂຕ. ແມ່ນ. ອໍ ເພາະວ່າເຮົາຊິໄດ້ແອ້ມພີ້ເດ້ ເຮົາກໍຊິດຶງພີ້. ອໍ ເນາະ ເອົາຕາມແບບຂອງເພິ່ນເນາະ. ຊິໄດ້ໃສ່ເທິງໃສ່ລຸ່ມ ບັດນີ້ ອັນນ່າ ຊິໄດ້ຂັ້ນຫ້ອງ ຂັ້ນນ້ອງເດັ່ນອີກກັບນ້ອງເດີມເນາະ. ໃນລາຄານີ້ 80 ເດ້. ແມ່ນ. 80 ເພາະວ່າເຮົາເຄີຍຊື້ເດ້ ແຕ່ວ່າໄມ້ນຳອ້າຍຍັງບໍ່? ແມ່ນ ຍັງ ຍັງ. ຍັງບໍ່? ເຈົ້າ. ຍັງຢູ່. ອ້າຍຂາຍຈັ່ງໃດ? ຢາກຂາຍກໍ 80 ພັນນະ ແຕ່ວ່າຢາກຊ່ອຍນ້ອງເພິ່ນແດ່ເນາະ. ອໍ ເອົາລາຄາ ເອົາ 70 ພັນ ໄມ້ 3 ແມັດນີ້ເນາະ. ເອົາສ່ຳນັ້ນ 70 ພັນ. ແມ່ນ ແລ້ວກະ 70 ພັນ 2 ແມັດ 5 ນີ້ ເອົາ 50 ພັນ. 50 ພັນ. ເພິ່ນວ່າຢູ່ຕະຫຼາດມັນກະປະມານ 60-70 ພັນນີ້ແຫຼະເນາະ. ອໍ ກະທີ່ຈິງກະສ່ຳຕະຫຼາດເນາະ ແຕ່ວ່າອ້າຍເພິ່ນເອົາລົງອີກ. ແມ່ນ. ແມ່ນ. ຕັ້ງວ່າຢາກຊ່ອຍວ່າຊັ້ນຊະ ຢາກຊ່ອຍນ້ອງ. ຢາກຊ່ອຍບໍ່? ໂອເຄ ໂດຍ ໂດຍ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ຈະວ່າລູກຕິ່ງອີ່ຫຍັງກໍມີເບິດແລ້ວບໍ່? ລູກຕິ່ງ ລູກຕິ່ງນີ້ຍັງຂາດຢູ່ເດີ ແຕ່ວ່າ ລູກຕິ່ງຍັງ ໄດ້ຍິນວ່າບ່າວອານົງເພິ່ນວ່າມີຜູ້ໃຫຍ່ໃຈດີ ເພິ່ນວ່າ ມີງົບ ຊື້ມາ. ເຈົ້າ. ໂອເຄ ປິ່ນກ້ອງປິ່ນໄປປິ່ນມາ. ແມ່ນເນາະ ເພາະມັນມືດ. ແຕ່ວ່າລູກຕິ່ງຫັ້ນ ມີງົບແລ້ວບໍ່? ຈັ່ງວ່າເດີ ຍັງບໍ່ທັນໄດ້ຮູ້ເດີ. ບໍ່ທັນຮູ້ເນາະ. ວ່າຕ້ອງຖາມທາງທີມງານບ່າວເຈັບກັບບ່າວຕູນຍັງແຫຼະ ເພິ່ນວ່າ ຄືວ່າຍັງບໍ່ທັນໄດ້ຍິນຢູ່ເນາະ. ໂດຍ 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 ໂດຍ. ຍັງບໍ່ທັນໄດ້ຍິນເນາະ ວ່າ ກໍຄືວ່າ ບໍ່ມີ ຍັງບໍ່ທັນຮູ້ ເນາະ ກໍຄືວ່າຕອນນີ້ນີ້ຍັງບໍ່ທັນພໍນີ້ ໄມ້ ແລ້ວກໍລູກຕິ່ງເນາະ. ແມ່ນ. ໂດຍ ໂດຍ ແຕ່ວ່າຄັນຊັ້ນນີ້ກໍທາງບ່າວເຈັບ ແລ້ວກໍບ່າວຕູນ ກໍຕອນນີ້ນີ້ນຳບ່າວເຈັບມີແລ້ວງົບຈຳນວນໜຶ່ງ ກໍຄືຊິຊື້ໄມ້ ແມ່ນ ໄມ້ໂຕ 38 ເຊັນບໍ່? ແມ່ນ 38 ເຊັນ. ໂຕນັ້ນ ແຕ່ວ່າລູກຕິ່ງນີ້ກໍບ່າວຕູນກັບບ່າວເຈັບກໍຍັງບໍ່ທັນມີເນາະ. ຄິດວ່າມື້ອື່ນນີ້ມີເນາະ ນ້ຳອ້າຍມີບໍ່? ມີ ມີ. ຢາກໃຫ້ເອົາມາເລີຍມື້ອື່ນເລີຍ ເພາະວ່າຢາກໃຫ້ມັນແລ້ວໄວຫັ້ນນະ. ແມ່ນ. ຢາກໃຫ້ນ້ອງເດີມເພິ່ນຢູ່ໄວ. ເນາະ ທາງອ້າຍຊ່າງເຮົາກໍ ສະບາຍເນາະ ເຮົາກໍມາຖາມແຕ່ລະມື້ແຕ່ລະເທື່ອແຕ່ລະໃດ. ເອົາມາ ຢ້ານເພິ່ນບໍ່ຢາກເຂົ້າກ້ອງນຳອີກບັດນີ້. ທີ່ຈິງລະ ເປັນຫຍັງ ກໍໂອເຄ ອ້າຍເພິ່ນໃຈດີ ເພິ່ນຫຼຸດໃຫ້ພີ່ນ້ອງເນາະ. ເຈົ້າ ເຈົ້າ. ຕ່ວ່າຂອບອົກຂອບໃຈອ້າຍ ຫຼຸດຫຼາຍເຕີບ ຫຼຸດຫຼາຍເຕີບ ເພາະວ່າແຕ່ລະເທື່ອກໍຊື້ນຳອ້າຍ ອ້າຍກໍຫຼຸດໃຫ້ ຄັນເຮົາຊື້ຢູ່ຫັ້ນກໍ 80 ເສັ້ນ 80 ແມ່ນ ແມ່ນຢູ່ ຄືຢູ່ຫັ້ນກໍແພງກໍບໍ່ຕິດອກ ຂອງຊື້ຂອງຂາຍເນາະ ແມ່ນ ແຕ່ວ່າອັນນີ້ກໍຂອງຊື້ຂອງຂາຍຄືກັນ ແຕ່ວ່າເວົ້າເລື່ອງຊ່ວຍເຫຼືອກັນ ແມ່ນ ຊ່ອຍກັນ ຈັກຊິວ່າຈັ່ງໃດແລ້ວເນາະ ເຮົາກໍເອົາສ່ຳນັ້ນແຫຼະ ເພາະວ່າຄວາມສາມາດຄືກັນ ແມ່ນ ແມ່ນ ຊິວ່າຫຼຸບທຶນກໍບໍ່ຫຼຸບດອກ ເພາະວ່າອ້າຍກໍເພິ່ນວ່າມີແລ້ວ ສ່ຳໃດສ່ຳໜຶ່ງ ກໍໄດ້ກຳໄລໜ້ອຍໜຶ່ງກໍເອົາ ເພາະວ່າອ້າຍເພິ່ນເລື່ອຍເອງໄດ້ໄມ້ນີ້ ເລື່ອຍເອງ ແມ່ນໆ ແລ້ວກໍຕັ້ງຊ່ອຍ ທີ່ສຳຄັນນີ້ກໍນ້ຳໃຈນີ້ແຫຼະ ນ້ຳໃຈ ຄົນເຮົານີ້ຢູ່ໃສກໍບໍ່ຍາວໄກດອກ ຖ້າບໍ່ມີນ້ຳໃຈນະ ແມ່ນ ຕ້ອງມີນ້ຳໃຈ ນ້ຳໃຈຕ້ອງມາກ່ອນ ແມ່ນ ຄືນ້ຳໃຈບ່າວເຈັບກັບບ່າວຕູນເດ້ ມື້ຄືນນີ້ວ່າຊິມາຖ່າຍນ້ອງເດີມ ແຕ່ວ່າເຈີພໍ້ແບບຄົນອຸບັດຕິເຫດນະ ເຮົາກໍເລີຍໄປຊ່ອຍ ໄປສົ່ງໂຮງບານ ພໍດີ ແມ່ນ ເຂົາກໍມີນ້ຳໃຈ ເຂົາມອບໃຫ້ເງິນ 200,000 200,000 ກີບເພິ່ນໃຫ້ ແຕ່ວ່າເຮົາກໍບໍ່ຮັບ ເຮົາບໍ່ຮັບ ໂດຍ ເຮົາກໍຊ່ອຍດ້ວຍໃຈນະ ແມ່ນ ແລ້ວກໍເຫັນແບບວ່າຄວາມຕັ້ງໃຈການເຮັດວຽກຂອງແພດໝໍຢູ່ຫັ້ນ ຄືແບບວ່ອງໄວ ເພິ່ນແບບບໍ່ໄດ້ຕິວ່າຜູ້ນີ້ຜູ້ນັ້ນ ທາງບ່າວເຈັບກັບບ່າວຕູນກໍເອົາເງິນຈຳນວນໜຶ່ງໃຫ້ເພິ່ນຊື້ນ້ຳກິນ ເງິນສ່ວນໂຕ ເພາະວ່າເຫັນຄວາມຕັ້ງໃຈຂອງເພິ່ນ ເອົາໃຫ້ທ່ານໝໍເພິ່ນບໍ່? ແມ່ນໆໆ ໃຫ້ ບໍ່ແມ່ນທ່ານໝໍດອກ ຄືຊິແມ່ນ ເອີ້ນວ່າຫຍັງ? ນາງພະຍາບານ ນາງພະຍາບານ ເລີດ ແມ່ນ ຄັນທ່ານໝໍກໍລະດັບດັອກເຕີພຸ້ນແຫຼະ ມີແຕ່ວ່າເອົານຳອ້າຍເລີຍ ແມ່ນ ເອົານຳອ້າຍເລີຍ ໂອເຄ ງົບເຮົາກໍບໍ່ຫຼາຍພີ່ນ້ອງເນາະ 2 ລ້ານກີບ ແມ່ນ ມີ 2 ລ້ານ ແຕ່ວ່າມັນຊິພໍຫຼືບໍ່ພໍນີ້ວ່າກັນ ໂດຍ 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 ໄມ້ນີ້ລາຄາ ບອກລາຄາເລີຍ ອ້າຍ ມັນຈຶ່ງລະອຽດ ຊິຈົດໄວ້ ແມ່ນໆ ຈັ່ງໃດວ່າມັນຊິຍາກນະ ລາຄາເວົ້າເລີຍ ຄັນຊັ້ນກໍບ່າວເຈັບຈົດເລີຍ ລາຄາກໍ ເອົາ ມາໄລ່ເບິ່ງ ໂດຍ ໄລ່ເລີຍ ໄລ່ເລີຍ 28 ໂຕຫັ້ນ ເອົາກ່ອນ ຫາບິກກ່ອນ ເນາະ ກະຕອນນີ້ກະບ່າວເຈັບກະກຳລັງຈົດລາຍລະອຽດ ກໍຄືໄມ້ນຳອ້າຍຊ່າງ ນຳອ້າຍແດງເນາະ ວ່າມັນມີໄມ້ຫຍັງແດ່ ແລ້ວກະຂະໜາດເທົ່າໃດ ລາຄາເທົ່າໃດ ໃຫ້ມັນແບບວ່າ ເອີ້ນວ່າ ເວລາຊີ້ແຈງ ເວລາຊີ້ແຈງໃຫ້ມັນຖືກນະ ເຮົາຊິໄລ່ເປັນເງິນໄທແດ່ ເປັນເງິນກີບແດ່ ແມ່ນໆໆ ໄລ່ເປັນເງິນໄທ ເປັນເງິນກີບແດ່ ເພາະວ່າທາງ FC ເຮົາກໍສ່ວນຫຼາຍກໍພາຍໃນ ແລະ ຕ່າງປະເທດ ສ່ວນຫຼາຍນະ ເພິ່ນຕິດຕາມຮັບຊົມ ຢ້ານເຮົາເວົ້າແຕ່ລາຄາລາວ ລາຄາກີບ ກໍບາງຄົນເພິ່ນບໍ່ເຂົ້າໃຈແດ່ນະ ເຮົາກໍຕ້ອງໄດ້ເຮັດແບບລາຄາລາວ ແລ້ວກໍລາຄາກີບ ລາຄາກີບ ແລ້ວກໍລາຄາບາດເລີຍ ນັ່ງໆ ໆ ຫາບ່ອນນັ່ງເບາະ ຈັກໜ້ອຍໜຶ່ງ ໂດຍໆໆ ເອົ້າ ກະເມື່ອກີ້ນີ້ກະຢືນ ແຕ່ວ່າດູການວ່າຊິໃຊ້ເວລາແດ່ຈັກໜ້ອຍໜຶ່ງ ກໍຄືທາງອ້າຍຊ່າງເພິ່ນກໍຊິບອກລາຍລະອຽດ ແລ້ວກໍບ່າວເຈັບກໍຊິຈົດແຕ້ມພີ່ນ້ອງເນາະ ເອົ້າ ເລີ່ມເລີຍເນາະ ໂອເຄ ໄມ້ ຄືໄມ້ ໄມ້ຫຍັງກໍ ໄມ້ 18 ໂຕຫັ້ນ ຍາວ 2 ແມັດ 5 18 ໂຕ ຍາວເທົ່າໃດ? 2 ແມັດ 5 2 ແມັດ 50 ເນາະ ໂອເຄ ຖືກຢູ່ລ້ານສີ່ ລາຄາກ່ອນ ເສັ້ນໜຶ່ງ ເສັ້ນໜຶ່ງ 50 ພັນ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 ນີ້ແມ່ນລາຄາຫຼຸດແລ້ວເນາະ ແມ່ນ ລາຄາຫຼຸດ ພີ່ນ້ອງເນາະ ແຕ່ວ່າ 70 ພັນ ເອົາ ແຕ່ວ່າອ້າຍຊ່າງເຮົາກໍຫຼຸດຫຼາຍເຕີບແລ້ວພີ່ນ້ອງເນາະ 18 ໂຕ ເທົ່າຢູ່ 28 ໄດ້ມັນ 18 28 ວະ ແມ່ນ 28 ເທົ່າຢູ່ 28 ໂຕ 50 ຄູນ 28 ນະ 1 ລ້ານ 4 ແສນ 50 ຄູນ 28 1 ລ້ານ 4 ແສນ ໂອເຄ 1 ລ້ານ 4 ແສນ ລອງຊິຕີເປັນເງິນບາດກ່ອນ ເສັ້ນໜຶ່ງ 50 ພັນ ບວກອັນນັ້ນຍັງອີກ ບໍ່ ພາກ່ອນ ພາກ່ອນເດີ 50 ພັນ ຖືກຢູ່ 79 ບາດ 80 ແມ່ນບໍ່? 80 ພັນບໍ່? ແມ່ນ 80 ພັນ 80 ພັນກໍ 50 ພັນ 50 ພັນວະ? ແມ່ນ 50 ພັນ ປະມານນັ້ນແຫຼະ 79 ແມ່ນໆ ປະມານນັ້ນແຫຼະ 79 ບາດ ລາຄາ 79 ບາດຕໍ່ 79 ບາດຕໍ່ໜຶ່ງເສັ້ນພີ່ນ້ອງເນາະ. ກະ 28 ຄູນເນາະ 28 ຄູນ 79 ບາດເທົ່າຢູ່ 79 ຄູນ 28 ເທົ່າຢູ່ 2212 ບາດ. ໂອເຄ ໄມ້ຫຍັງອີກ? ໄມ້ 3 ແມັດ ໄມ້ 3 ແມັດນະ ໄມ້ 3 ແມັດ ໄມ້ 3 ແມັດ 10 ໂຕ 10 ໂຕ ໂຕໜຶ່ງລາຄາເທົ່າໃດ? 70 ພັນ. ໂອເຄ ຢູ່ຕະຫຼາດກໍ 80. ໄດ້ ໄດ້ ອ້າຍຫຼຸດບໍ່? ແມ່ນ ຫຼຸດ. ອັນນີ້ແມ່ນລາຄາຫຼຸດແລ້ວນີ້ ຫຼຸດແລ້ວເນາະ. ໂອເຄ ເທົ່າ 70 ພັນ ຕໍ່ໜຶ່ງເສັ້ນແມ່ນບໍ່? ແມ່ນ. ຊິໄລ່ເງິນບາດເລີຍ ໄລ່ເງິນບາດກ່ອນ 70 ພັນ 630 111 ບາດພີ່ນ້ອງ ພໍດີ ເອົາ 10 ໂຕ. ແມ່ນ. ເປັນເທົ່າໃດ? 700,000 700,000 700,000 ກີບ ແສນຫຼາຍບາດເລີຍ ເງິນບາດ 700,000 ເງິນບາດ. ເຮົາໄລ່ 630 ນະພີ່ນ້ອງເດີ 1,111 ບາດ ປະມານນີ້. ເບິດແຕ່ສ່ຳນີ້ບໍ່? ແມ່ນ. ເອົາ ໄລ່ລວມເລີຍບັດນີ້ ລວມ ນີ້ໄລ່ລວມ ຊິໄລ່ເປັນເງິນກີບກ່ອນ ໄລ່ເປັນເງິນກີບກ່ອນ ໄລ່ເງິນກີບ 1,400,000 ແສນ ບວກ 700,000 ເທົ່າຢູ່ 2,100,000 ນີ້ ເງິນເຮົາບໍ່ພໍ 100,000 ເດ້ ປະຕູນ ເຮົາຊິເຕີມບໍ່? ເຕີມກໍເຕີມແລ້ວເນາະ ຈຳເປັນຕ້ອງໄດ້ເຕີມ ເຮົາເຕີມຄົນລະ 50 ເນາະ. ໄດ້ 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 ເພາະວ່າ ໄດ້ ຜູ້ໃຫຍ່ໃຈດີກໍ ແມ່ນໆ 2 ລ້ານ ເພິ່ນໃຫ້ລະ 2 ລ້ານ ເຮົາເຕີມຄົນລະ 50 ກໍ ເຮົາເຕີມຄົນລະ 50 ໂອເຄ ໂອເຄ ແລ້ວກໍຊິໄລ່ເປັນ ໄລ່ເປັນບາດເລີຍບັດນີ້ ເງິນບາດເລີຍບັດນີ້ 2,100,000 ປະມານ 20,000 ປາຍ ເອີ 30,000 ປາຍ 3,000 ເອີ 3,000 ຫຼື 30,000 ເອີຍເນາະ ສະໝົງສະໝອງນີ້ໄປແລ້ວ ສະໝອງບ່າວຕູນນີ້ໄປແລ້ວ ພີ່ນ້ອງເອີຍ 33 ບາດ ໂອເຄ ປະມານນີ້ ເບິ່ງຊິແຈ້ງກ່ອນ ຊິແຈ້ງກ່ອນ ອ່ານກ່ອນ ຊິແຈ້ງກ່ອນ ໄມ້ 18 ໂຕ ຍາວ 2 ແມັດ 50 ໜຶ່ງເສັ້ນລາຄາ 50 ພັນ ແຕ່ວ່າຕີເປັນເງິນບາດກໍ 79 ບາດເນາະ ພໍດີ 28 ເສັ້ນກໍເປັນ 1,400,000 ຖ້າເປັນເງິນໄທກໍ 2,212 ບາດ. ໂດຍ ໂດຍ ປະມານນີ້ ໂດຍ ແລ້ວກໍໄມ້ 3 ແມັດ 10 ໂຕ ໂຕໜຶ່ງເທົ່າ 70 ພັນກີບ. ໂດຍ ໂດຍ ເງິນບາດກໍ 111 ບາດ 111 ບາດ. ໂອເຄ ພໍດີເຮົາສັ່ງ 10 ໂຕ ເທົ່າຢູ່ 700,000 ຖ້າໄລ່ເປັນເງິນໄທກໍຄື 1,111 ບາດ. ໂດຍ ໂດຍ ໂອເຄ ລວມທັງໝົດກໍ 2,100,000 2,100,000 ແມ່ນ ເງິນໄທກໍ 3,333 ບາດ ແຕ່ວ່າ ໂດຍ ທັງໝົດທັງມວນກໍຄືເຮົາໄລ່ເງິນບາດ ເຮົາໄລ່ເລດ 630 ເດີພີ່ນ້ອງເດີ 630 ກໍຄື 630 ງ່າຍໆຊະ ກໍ 630 ຄັນເຫຼືອຫຼຸດກໍ 630 ຕົວນີ້ກໍປະມານ 1 ບາດ 2 ບາດ. ແມ່ນ ເທົ່ານັ້ນ. ໂອເຄ ມີແຕ່ປະມານນີ້ ມີແຕ່ວ່າມື້ອື່ນນີ້ໃຫ້ອ້າຍເອົາມາເລີຍນະ ເພາະວ່າເງິນເຮົາມີແລ້ວນຳ ບໍ່ຄິດ ແມ່ນ ມີແລ້ວ ແຕ່ວ່າມື້ອື່ນກໍບໍ່ຖ້າພວກນ້ອງກໍໄດ້ ແມ່ນ ກໍມາແຕ່ເຊົ້າເລີຍ ແຕ່ວ່າຄັນພວກນ້ອງມາທັນກໍຊິໄດ້ອັບເດດໃຫ້ທາງພໍ່ໆແມ່ໆໄດ້ເບິ່ງ ແມ່ນ ວ່າໄມ້ເປັນແບບໃດເນາະ. ໂອເຄ ຖ້າພວກນ້ອງມາບໍ່ທັນກໍອ້າຍມາແຕ່ເຊົ້າເລີຍກໍໄດ້ ອ້າຍມາແລ້ວຊິສົ່ງຮູບແລ້ວແຄປໃຫ້. ໂດຍ ໂດຍ ແນວນັ້ນກໍໄດ້ຄືກັນ ເຮົາໄປເຊັກໄມ້ນຳຫຼັງກໍໄດ້ ແມ່ນໆ ເຮົາໄປເບິ່ງນຳຫຼັງກໍໄດ້ ໄປຖ່າຍພໍ່ໆແມ່ໆເພິ່ນເບິ່ງ. ໂອເຄ ເພື່ອ ໂດຍ ບໍ່ສາເຮົາເນາະ. ໂດຍ ໂອເຄ ປະມານນີ້ພີ່ນ້ອງ ແຕ່ວ່າ ເອົາ ຂອບໃຈຫຼາຍໆ. ໂດຍ ຂອບໃຈອ້າຍເດີ ຂອບໃຈເດີ ໂດຍ ມີແຕ່ພວກນ້ອງກໍຊິໄປຫານ້ອງດື່ມຕໍ່ ຈ້າ ຈ້າ ເພາະວ່ານີ້ເປັນເງິນຂອງນ້ອງດື່ມ ຂອງນ້ອງດື່ມ. ແມ່ນ ແຕ່ວ່າເຮົາເອົາມາຊື້ອັນນີ້ເລີຍ ຜູ້ໃຫຍ່ກໍບໍ່ໄດ້ວ່າໃຫ້ນ້ອງດື່ມໂດຍສະເພາະອັນນີ້ ເຮົາຢາກຊື້ຫຍັງກໍໄດ້ ພຽງໃຫ້ຮູ້ວ່າເງິນຂອງນ້ອງດື່ມ. ໂດຍ ປະມານນີ້. ກະຊິໄປແຈກນ້ອງເດີມຕໍ່. ອ້າວ ຂອບໃຈຫຼາຍໆ ອ້າຍ ອ້າຍໄປພີ້ ອ້າຍຕໍ່ເລີຍ. ພວກນ້ອງລົບກວນຫຼາຍເວລາເຕີບແລ້ວ ຫຼາຍນາທີ. ໄປ ໄປ ໄປ. ກະປ່ອງອຽມກະຊິແລ້ວໆ ແລ້ວພີ່ນ້ອງເນາະ. ນີ້ ດຽວພໍດີເປີດຕົວນີ້ ນີ້ກັບ ຢ່າງໜ້ອຍໜຶ່ງ ຢ່າງໜ້ອຍໜຶ່ງ ແກະໜ້ອຍໜຶ່ງ. ພໍດີນ້ອງເດີມນ້ອງເດັ່ນກະເປີດຕົວນີ້ກະນັບເປັນພຸ້ນເລີຍ ວິວບັນຍາກາດເລີຍ. ນີ້ບັນຍາກາດເລີຍພີ່ນ້ອງເອີຍເນາະ. ກຳລັງເຮັດ. ນ້ອງເດັ່ນມາທັກທາຍກ້ອງອ້າຍແດ່ ແປັບໜຶ່ງກ່ອນ. ສະບາຍດີ. ໂດຍ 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 ເຮັດຊ່ວຍສ້າງບໍ່? ໂດຍ. ຕະຫຼອດເນາະ. ເອົາ ເອົາ ຊິແລ້ວແລ້ວ ສູ້ໆ ຊິແລ້ວແລ້ວ. ອ້າຍໄປກ່ອນ ໂດຍ ໄປຫານ້ອງເດີມກ່ອນເນາະ. ກະຍ່າງໄປຫານ້ອງເດີມພີ່ນ້ອງເອີຍ ຫຼັງຈາກລົມກັບອ້າຍສ້າງລຽບຮ້ອຍແລ້ວເນາະ. ສະບາຍດີ. ສະບາຍດີເດີ ສະບາຍດີ. ສະບາຍດີ ເດີ ອ້າຍຕູນ ສະບາຍດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເດີ. ສະບາຍດີ FC ຂອງໄທ ຂອງລາວ ຕ່າງປະເທດ ສະບາຍດີເບິດທຸກໝູ່ທຸກຄົນເດີ ສະບາຍດີ. ໂອເຄທຸກຄົນ ກະມີແຕ່ວ່າກະບ່າວເຈັບກະຊິຂຶ້ນໄປແຈ້ງເລື່ອງເງິນເລື່ອງຄຳໃຫ້ນ້ອງເດີມ ກະບ່າວຕູນກະຊິບໍ່ໄດ້ຂຶ້ນນຳເນາະພີ່ນ້ອງເນາະ ໃຫ້ບ່າວເຈັບຂຶ້ນເລີຍເນາະ. ສຳລັບມື້ກີ້ນີ້ກະ ບ່າວຕູນ ແລ້ວກະບ່າວເຈັບກະມາອັບເດດເບິ່ງເຮືອນເນາະ ເຮືອນຂອງນ້ອງເດີມພີ່ນ້ອງເນາະ. ກະອັບເດດເບິ່ງວ່າອ້າຍຊ່າງເພິ່ນເຮັດຮອດໃສແລ້ວ ແລ້ວກະມາຖາມ ຍັງຂາດເຫຼືອຫຍັງເນາະ ກະຄືຂາດເຫຼືອຍັງມີລູກຕິ່ງ ມີໄມ້ 48 ເພິ່ນເອີ້ນໄມ້ເສັ້ນເນາະ. ກະທາງບ່າວຕູນກັບບ່າວເຈັບກະມີງົບຢູ່ ງົບຈຳນວນໜຶ່ງ ກະຄືທາງບ່າວເຈັບມີງົບ ກະເລີຍໄດ້ຊື້ ໄດ້ສັ່ງຊື້ນຳອ້າຍຊ່າງເລີຍ ຊື້ໄມ້ເສັ້ນຈຳນວນ 38 ເສັ້ນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຂໍຂອບອົກຂອບໃຈສຳລັບ FC ທຸກທ່ານເນາະ ກະທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດເນາະ. ແລ້ວກະຂໍອວຍໄຊໃຫ້ພອນຝາກ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ. ໃຫ້ລາບໃຫ້ໝານ ໃຫ້ເຮັງໃຫ້ລວຍ ປັງໆ ຕະຫຼອດປີ ຕະຫຼອດຊາດ ຕະຫຼອດໄປເດີ. ເອົ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ບາຍບາຍ.